ນບໍລິບົດຂອງການປ່ຽນແປງດ້ານສິ່ງແວດລ້ອມຂອງໂລກ, ການອະນຸລັກຊີວະນານາພັນໄດ້ຖືກຍົກຂຶ້ນເປັນພາລະກິດສຳຄັນລຳດັບຕົ້ນ. ໃນ ສປປ ລາວ, ແຂວງຫົວພັນ, ຄຳມ່ວນ ແລະ ຈຳປາສັກ ໄດ້ຖືກຄັດເລືອກເປັນພື້ນທີ່ເປົ້າໝາຍສຳລັບການເຜີຍແຜ່, ການປຶກສາຫາລື ແລະ ການເສີມສ້າງຄວາມຮູ້ດ້ານຊີວະນານາພັນໃນລະດັບຊຸມຊົນ ແລະ ຊົນເຜົ່າ. ກອງປະຊຸມປຶກສາຫາລືຂັ້ນຊຸມຊົນ ແລະກະຊົນເຜົ່າ, ຈຸດປະສົງຫຼັກໆ ເພື່ອເປັນການເຜີຍແຜ່ສົນທິສັນຍາຊີວະນານາພັນ, ຂໍຄຳຄິດເຫັນຈາກຊຸມຊົນ ເພື່ອເອົາໄປປະກອບໃສ່ກັບການປັບປຸງແຜນຍຸດທະສາດແຫ່ງຊາດ ແລະ ແຜນຈັດຕັ້ງປະຕິບັດ ຫຼືວ່າເຮົາເອີ້ນວ່າ NBSAP ທີ່ວ່າກຳລັງຈະປັບປຸງເປັນສະບັບທີ 3 ຂອງປີ 2026 ຫາປີ 2030. ການລິເລີ່ມການປຶກສາຫາລືໃນຄັ້ງນີ້ ບໍ່ພຽງແຕ່ຖືກອອກແບບມາເພື່ອແລກປ່ຽນຂໍ້ມູນຂ່າວສານເທົ່ານັ້ນ, ແຕ່ຍັງເພື່ອສົ່ງເສີມການລະດົມຄວາມຄິດຢ່າງເລິກເຊິ່ງ, ການສົນທະນາແລກປ່ຽນ ແລະ ການຮຽນຮູ້ທີ່ອີງໃສ່ສະພາບຄວາມເປັນຈິງຂອງທ້ອງຖິ່ນ. ໂດຍຜ່ານຂະບວນການທີ່ເປັນລະບົບ ແລະ ເປັນຂັ້ນຕອນ, ການປຶກສາຫາລືນີ້ຈະສ້າງຄວາມເຂົ້າໃຈຮ່ວມກັນກ່ຽວກັບຊີວະນານາພັນ, ສົນທິສັນຍາວ່າດ້ວຍຄວາມຫຼາກຫຼາຍທາງຊີວະພາບ ແລະ ການຄຸ້ມຄອງຊັບພະຍາກອນທຳມະຊາດ, ພ້ອມທັງຮັບຮູ້ເຖິງຄວາມສຳຄັນຂອງພູມປັນຍາທ້ອງຖິ່ນ, ຮີດຄອງປະເພນີ ແລະ ການເປັນເຈົ້າການຂອງຊຸມຊົນໃນການປົກປັກຮັກສາທຳມະຊາດ. ແລະ ຮຽນຮູ້ທີ່ວ່າເຂົ້າໃຈເລິກເຊິ່ງກ່ຽວກັບຊີວະນານາພັນ, ແລະ ຮຽນຮູ້ຫຼາຍ, ເຂົ້າໃຈຫຼາຍ, ມັນກ່ຽວແກ່ກັບທຳມະຊາດທັງເບິດ. ວາລະສຳຄັນຂອງກອງປະຊຸມແມ່ນການສ້າງວິໄສທັດຮ່ວມກັນ. ຊຸມຊົນຈະໄດ້ເຮັດວຽກຮ່ວມກັນເພື່ອຊອກຫາສິ່ງທ້າທາຍ, ໂອກາດ ແລະ ເປົ້າໝາຍໃນໄລຍະຍາວສຳລັບການອະນຸລັກຊີວະນານາພັນ, ພ້ອມທັງກຳນົດບຸລິມະສິດ ແລະ ກິດຈະກຳທີ່ຊັດເຈນ ເພື່ອໃຫ້ນຳໄປຈັດຕັ້ງປະຕິບັດໄດ້ໃນລະດັບທ້ອງຖິ່ນ. ໂຕທີ່ວ່າເດັ່ນໆຫັ້ນແມ່ນຕົ້ນໄມ້ວິໄສທັດ. ໃຫ້ຊຸມຊົນເຫັນຮ່ວມກັນແນວໃດ ທີ່ວ່າຢາກເຫັນຊີວະນານາພັນຂອງທ້ອງຖິ່ນ ຫຼືວ່າຂອງບ້ານຫັ້ນນະເນາະ ເປັນໄປແນວໃດຕັ້ງແຕ່ດຽວນີ້ຈົນວ່າຮອດປີ 2030 ແລະ ສິ່ງທີ່ວ່າເຮົາຄິດວ່າມັນສາມາດຈັດຕັ້ງປະຕິບັດໄດ້ໃນຂັ້ນທ້ອງຖິ່ນຂອງເຮົາ ແຕ່ນີ້ອີກ 5 ປີໃນອະນາຄົດ. ຈະມີຫຼາຍຂໍ້ທີ່ສຳຄັນທີ່ພວກເຮົາຈະໄປວາງແຜນປົກປັກຮັກສາຢູ່ໃນບ້ານ ເໝາະສົມກັບບ້ານ. ແຕ່ມາຮຽນມື້ນີ້ ກໍມີຄວາມແຕກຕ່າງຫຼາຍແຕ່ເກົ່າ, ພວກເຮົາຈະພາກັນປູກຕົ້ນໄມ້ຕື່ມ. ເຖິງແມ່ນວ່າຂະບວນການດັ່ງກ່າວຈະນຳໄປສູ່ການປະຕິບັດທີ່ຊັດເຈນ, ແຕ່ການຮັບປະກັນວ່າທຸກຄົນສາມາດມີສ່ວນຮ່ວມຢ່າງມີຄວາມໝາຍນັ້ນ ຮຽກຮ້ອງໃຫ້ມີການປັບປ່ຽນວິທີການຢ່າງຕໍ່ເນື່ອງ. ໃນໄລຍະເລີ່ມຕົ້ນຂອງການລະດົມຄວາມຄິດ, ແມ່ຍິງມັກຈະມີຄວາມລັງເລໃຈໃນການແລກປ່ຽນທັດສະນະຂອງເຂົາ. ສິ່ງນີ້ໄດ້ເນັ້ນໃຫ້ເຫັນເຖິງຄວາມຈຳເປັນໃນການປັບປ່ຽນວິທີການ, ອຳນວຍຄວາມສະດວກ, ເຄື່ອງມື ແລະ ຮູບແບບການແບ່ງກຸ່ມ ເພື່ອໃຫ້ສອດຄ່ອງກັບສະພາບທ້ອງຖິ່ນໄດ້ດີຂຶ້ນ ແລະ ສ້າງພື້ນທີ່ການມີສ່ວນຮ່ວມທີ່ປອດໄພ ແລະ ເປີດກວ້າງສຳລັບທຸກຄົນ. ຈຸດຄົງຄ້າງຂອງພວກເຮົາຄືການຊຸກຍູ້ໃຫ້ແມ່ຍິງນີ້ມີຄວາມກ້າເວົ້າ, ກ້າວ່າ, ກ້າທີ່ວ່າຊິສະແດງຄຳຄິດເຫັນ. ຍັງບໍ່ຄັກເທື່ອໃດນີ້. ພວກເຮົາໄດ້ປັບແກ້ກັນກໍຄືການແບ່ງກຸ່ມ. ບາງຄັ້ງເຮົາອາດຈະຈັດກຸ່ມຍິງຊາຍ, ຄິດວ່າໂຕນີ້ນີ້ເປັນສິ່ງທີ່ເໝາະສົມທີ່ສຸດ. ຜົນສຳເລັດຂອງການປຶກສາຫາລືນີ້ບໍ່ໄດ້ຈຳກັດຢູ່ພຽງແຕ່ການເກັບກຳຂໍ້ມູນ. ຄຳຄິດເຫັນຂອງຊຸມຊົນແມ່ນຖືກນຳໃຊ້ເຂົ້າໃນການປັບປຸງຍຸດທະສາດ ແລະ ແຜນດຳເນີນງານດ້ານຊີວະນານາພັນແຫ່ງຊາດ, ເພື່ອຮັບປະກັນວ່າທັດສະນະຂອງທ້ອງຖິ່ນມີຄວາມໝາຍ ແລະ ບໍ່ໄດ້ເປັນພຽງແຕ່ຕົວໜັງສືທີ່ຢູ່ໃນເຈ້ຍເທົ່ານັ້ນ. ການມີສ່ວນຮ່ວມຢ່າງຕັ້ງໜ້າຂອງຊຸມຊົນທ້ອງຖິ່ນ, ຊາວໜຸ່ມ, ແມ່ຍິງ ແລະ ກຸ່ມຊົນເຜົ່າໃນຂະບວນການຂອງ NBSAP ໄດ້ເຮັດໃຫ້ຍຸດທະສາດດັ່ງກ່າວມີຄວາມເຂົ້າໃຈງ່າຍ ແລະ ສາມາດນຳໄປຈັດຕັ້ງປະຕິບັດໄດ້ຕົວຈິງຫຼາຍຂຶ້ນ. ສິ່ງນີ້ຊ່ວຍໃຫ້ຜູ້ມີສ່ວນຮ່ວມສາມາດເຂົ້າໃຈແຜນການ ແລະ ນຳເອົາກິດຈະກຳດ້ານຊີວະນານາພັນເຂົ້າໃນແຜນພັດທະນາຂອງທ້ອງຖິ່ນ ແລະ ຂະແໜງການຂອງຕົນເອງ. ການວາງແຜນນັ້ນວ່າ ຊິເຮັດວິທີໃດໃຫ້ມັນຍືນຍົງໃນຕໍ່ໜ້າ, ຄວນຮັກສາເອົາໄວ້ຈັ່ງຊີ້ນະ. ຕໍ່ໄປລຸ້ນລູກລຸ້ນຫຼານກໍອາດຊິບໍ່ສາມາດແນມເຫັນໄດ້ຈັ່ງຊີ້. ແລ້ວຫຼັງຈາກທີ່ວ່າມັນຖືກອະນຸມັດແລ້ວ, ກໍຄວນມີຂະບວນການໃນການມາເຜີຍແຜ່ ແລ້ວກໍຈັດຕັ້ງປະຕິບັດກັບຊຸມຊົນຕື່ມອີກ. ເພາະວ່າເຮົາບໍ່ຢາກເປັນພຽງແຕ່ວ່າມາເອົາຄວາມຄິດເຂົາເຈົ້າກັບຄືນໄປເຮັດເປັນເອກະສານ ແລ້ວກໍແລ້ວໆໄປຈັ່ງຊີ້ຫັ້ນນະ. ດ້ວຍຄວາມຮັບຜິດຊອບຮ່ວມກັນ, ເປົ້າໝາຍດຽວກັນ ແລະ ການຮ່ວມມືກັນຢ່າງຕໍ່ເນື່ອງ, NBSAP ຈະກາຍເປັນຂອບແນວທາງທີ່ມີຊີວິດ, ຊຶ່ງຈະຊ່ວຍຊຸກຍູ້ອະນາຄົດທີ່ຊຸມຊົນ ແລະ ທຳມະຊາດສາມາດຢູ່ຮ່ວມກັນ, ປັບຕົວ ແລະ ຂະຫຍາຍຕົວໄປພ້ອມໆກັນ.